ໜຶ້ງເຂົ້າແລງບໍ່? ໂອ້ ກຳລັງຊ່ວຍເຂົ້າຄ່ອນກຸ້ມໆຢູ່ ພີ່ນ້ອງ ນ້ອງກິກເພິ່ນ. ພີ່ນ້ອງ ທັກທາຍສະບາຍດີ ສະບາຍດີກັນຍາມຄ່ອຍຄ່ຳລົງແລງເນາະ. ບ່າວລີເຂົ້າມາຫາທາງນ້ອງກິກເພິ່ນກ່ອນ ພີ່ນ້ອງ. ມື້ວານນີ້ກໍບໍ່ໄດ້ມາເນາະ ມື້ນີ້ກໍມາສີຄ່ຳໆນີ້ ຫາກໍມາແຕ່ເຮືອນນ້ອງໆເພິ່ນ ທີ່ໄປເຈາະນ້ຳໃຫ້ແຫຼະ ນາງເຖົ້າອູ ນາງອີ ພີ່ນ້ອງ. ເຈາະນ້ຳຮຽບຮ້ອຍແລ້ວ ແລ້ວກໍຊິມາຖາມເລື່ອງລາວຕ່າງໆ ກ່ຽວກັບນ້ອງກິກກ່ອນ. ຄືໄດ້ຍິນວ່າເພິ່ນຫາຊອກທີ່ດິນໄດ້ແລ້ວວ່າຊັ້ນ ແຕ່ວ່າລາຄາກໍໄດ້ຍິນຄ່າວໆວ່າຄືວ່າຄ່ອນຂ້າງສູງແດ່ຈັກໜ້ອຍເນາະ. ຄືໄດ້ຍິນວ່າລາຄາເປັນແສນວ່າຊັ້ນໃດ໋. ແຕ່ກະຊິມາຖາມນ້ອງເພິ່ນເບິ່ງກ່ອນວ່າເປັນແນວໃດຈັ່ງໃດເນາະ ພີ່ນ້ອງເນາະ. ອັນເຈົ້າລົງມາຫາອ້າຍຢູ່ລຸ່ມນີ້ເດີນາງ ກຳລັງໜຶ້ງເຂົ້າຢູ່ວ່າຊັ້ນ ໜຶ້ງເຂົ້າແລງເນາະ. ບັນຍາກາດຢູ່ເຮືອນນ້ອງເພິ່ນ ພີ່ນ້ອງເອີຍ ເປັນໄປດ້ວຍທຳມະຊາດນີ້ແຫຼະ ຄືເກົ່າຄັກຢູ່ ພີ່ນ້ອງ ຢູ່ແຖວນີ້ ເພາະວ່າມັນຢູ່ນາເດ້ ມີແຕ່ທຳມະຊາດທັງນັ້ນແຫຼະ. ດຽວມາຄຸຍນຳນ້ອງເພິ່ນກ່ອນ ເປັນຈັ່ງໃດ ເຂົາຖ້າຢູ່ ພີ່ມາພີ້ກໍໄດ້ ມານັ່ງຢູ່ຂອນເຮືອນເຮົາພີ້ກໍໄດ້. ໄດ້ຫຍັງກິນແລງ? ນ້ອງຫົວໃຈເຫັດເຂັມ. ເອົ້າ ສຽງປ່ຽນລະບາດນີ້. ໂດຍ. ເອີຍ ໄປ ໄປນັ່ງຢູ່ພຸ້ນກໍໄດ້ ດຽວຊິໄປຕັ້ງອັນນັ້ນໄວ້ພຸ້ນ. ສຽງບໍ່ຄືເກົ່າລະ. ແກງເຫັດເຂັມ. ໂອ້ຍ ນ້ອງໄປຕະຫຼາດດົງເຫັນ ພາພໍ່ໄປຊື້ເກີບ. ນັ່ງຢູ່ຄອນນີ້ກໍໄດ້ນະ ມາ ໂອເຄ ຫາຕັ້ງກ້ອງໄວ້ກ່ອນ. ໂອເຄ ໄປ ມານັ່ງນຳນ້ອງເພິ່ນຢູ່ຫຼັງນີ້ແຫຼະ ພີ່ນ້ອງເອີຍ. ໂດຍ ເຈົ້າຊິຕ່ຳພຸ້ນບໍ່ຈັກເນາະ. ສະບາຍດີເດີ. ສະບາຍດີ. ສະບາຍດີ. ສຽງໄປລະ ສຽງປ່ຽນລະ. ໂດຍ. ມາມື້ນັ້ນຄືຍັງວ່າໂອເຄຢູ່. ມື້ຄືນນີ້ນ້ອງຈົນບໍ່ໄດ້ນອນໝົດຄືນເລີຍ. ເອົ້າ ເປັນໄຂ້. ໜັກເຕີບພັງຊົງ. ໂດຍ. ໂອເຄຢູ່ບໍ່ຊະຕອນນີ້? ໂອເຄຢູ່. ນ້ອງຂໍອະນຸຍາດໄອ. ດຽວໆ ໃຫ້ກັບປັບກ້ອງກັນແປັບໜຶ່ງ ຄືຊ່ວງຊິຕ່ຳໂພດ. ໂອເຄ ລົ້ມອີກໄດ໋. ຢາ ອ້າຍຊື້ຢາມາໃຫ້ເຈົ້າ ຫຼືຊື້ໃຫ້ມາໃຫ້ເຈົ້າແລ້ວເນາະ. ມີ ໂດຍ ຍັງມີຢູ່ບໍ່? ໝົດແລ້ວ. ນ້ອງກະປັນນ້ອງປຸດເພິ່ນແດ່ ເພິ່ນມາຂໍ. ນ້ອງກະປັນເພິ່ນ ນ້ອງປຸດ. ໂອ້ ຖຽງອັນນັ້ນຫັ້ນບໍ່? ໂດຍ ຖຽງຂ້າງໆ. ໂອເຄ ໂອເຄ ຍິນເພິ່ນເວົ້າຢູ່ມື້ນະ. ໂດຍ. ເພິ່ນວ່າເຮົາກໍເຈັບ ເຮົາກໍໄຂ້ຄືກັນ. ມື້ນັ້ນແຫຼະ ນ້ອງເອົາຢາໃຫ້ເພິ່ນນະ. ເພິ່ນມາ ເພິ່ນຖາມນ້ອງວ່າມີບໍ່ຢາ ນ້ອງບອກວ່າມີ ບ່າວລີມາໃຫ້ນ້ອງ. ໄຫວຢູ່ບໍ່ຊະຕອນນີ້? ໄຫວຢູ່. ໂຢ ຍັງວ່າເວົ້າບໍ່ໄດ້ກໍຢ່າ ຊິຂຶ້ນໃຫ້ຂຶ້ນໄປນອນກ່ອນຊະເນາະ. ໄຫວຢູ່. ເຫັນມັນຊ່ວຍເຂົ້າຂອງໜຸ່ມກຸ້ມຢູ່. ໂດຍ. ໂອເຄ ພີ່ນ້ອງເອີຍ ກະຊິມາຖາມຂ່າວຄາວນ້ອງເພິ່ນຕື່ມ ເລື່ອງ ຄືໄດ້ຍິນ ເຫັນນ້ອງໆເພິ່ນມາວ່າ ຄືວ່າໄດ້ຍິນວ່າມີຄົນຢາກຂາຍທີ່ດິນບໍ? ມີ. ຢູ່ໃສ? ຢູ່ບ້ານທີ່ເຮືອນນ້ອງເບິ້ນນັ້ນເດ້. ຕິດເຮືອນນາງເບິ້ນ ແມ່ນ້ອງເບິ້ນຫັ້ນນະ ທີ່ຊຸມອ້າຍໄປເຮັດເຮືອນໃຫ້ນະ. ໂດຍ. ແມ່ທຸຍເພິ່ນຢາກຂາຍນະ. ເພິ່ນຢາກຂາຍເທົ່າໃດ? ເພິ່ນຢາກຂາຍເປັນແສນ ນ້ອງວ່າເພິ່ນບໍ່ກ້າເອົາໃຫ້ລູກແຫຼະ ມັນແພງໂພດ ນ້ອງກໍບອກເພິ່ນ. ເພິ່ນຢາກຂາຍແສນໜຶ່ງ. ໂດຍ. ປາດໂທ້. ແລະເພິ່ນດ່າວ່າ ແມ່ກໍຢາກເຮັດເຮືອນລູກເອີຍ ເພິ່ນນະ. ຄວາມໝາຍລາວຢາກຂາຍດິນ ແລ້ວຢາກເອົາເງິນໄປເຮັດເຮືອນ. ໂດຍ. ບາດນີ້ແຫຼະ ເຈົ້າເຫັນຢູ່ບໍ່ດິນ? ພໍ່ນ້ອງໄປເບິ່ງ ແມ່ໄປເບິ່ງ ແມ່ເຫັນ. ເພິ່ນວ່າມັນກວ້າງປານໃດ? ຈັກນຳເພິ່ນ ນ້ອງກໍບໍ່ຮູ້ ຄືກັນ. ກໍຊິກວ້າງເຕີບໜຶ່ງຢູ່ ເບິ່ງ ໂດຍ ອັນແສນໜຶ່ງນະ. ໂດຍ. ແຕ່ວ່າເຮົາບໍ່ເວົ້າເຖິງແລ້ວ ຮອດພຸ້ນ ມັນແພງໂພດ. ໂດຍ. ບໍ່ໄຫວດອກ. ນ້ອງກໍບອກວ່າມັນແພງໂພດ ແມ່ນ ເພິ່ນເອົາໃຫ້ລູກບໍ່ໄດ້ດອກ. ຄັນວາງ ສົມມຸດວ່າວາງ 30,000 40,000 ນີ້ໄປ ຢ່າງແພງຫັ້ນນະ. ຕໍ່ແລ້ວເພິ່ນບອກວ່າບໍ່ຫຼຸດ. ບໍ່ ເຮົາບໍ່ເວົ້າໄດ້ໂຕນີ້ ເຮົາເອົາໝ່ອງໃໝ່ຫັ້ນນະ ຄວາມໝາຍວ່າຫັ້ນນະເນາະ. ໝ່ອງໃໝ່ກໍແມ່ນ້ອງໄປຫາແຖວບ້ານນີ້ກໍບໍ່ມີ. ເມື່ອທາງໄປຫາແລ້ວນ້ອງກະ ໄປຫາຖາມເບິ່ງຕິ. ໂດຍ ໄປແລ້ວ ແຕ່ມັນບໍ່ໄດ້. ເພາະວ່າມື້ນັ້ນຫັ້ນ ອ້າຍຍາວ ທາງຜູ້ໃຫຍ່ ທາງບ່າວຍາວເພິ່ນ FC ເພິ່ນກໍໃຫ້ຖາມເບິ່ງ ຢາກໃຫ້ມາຖາມເລື່ອງທີ່ດິນ ໄດ້ຍິນທາງບ່າວເພິ່ນເວົ້າວ່າ ຄັນພໍເປັນໄປໄດ້ກໍຖາມເສີບໆເບິ່ງແດ່ ຖ້າພໍຊ່ອຍໄດ້ກໍຈັ່ງວ່າກັນຫັ້ນນະ ລະດົມກັນຊ່ອຍ ແຕ່ວ່າຄັນມັນເປັນແສນກໍປ້າ ມັນຢາກ ມັນເປັນແສນ ໜັກເຕີບຢູ່. ເພາະວ່າເຮົາຊື້ດິນແລ້ວ ບໍ່ແມ່ນແຕ່ຊື້ແຕ່ດິນເດ້ ບາດນີ້ມັນຕ້ອງເຮັດເຮືອນເຮັດຊານ ເຮັດແນວນັ້ນນີ້ແນວໂນ້ນນີ້ນຳຫັ້ນນະ ກໍຟັງເບິ່ງ. ໂດຍ ຟັງເບິ່ງ. ອັນນີ້ຢູ່ໃນບ້ານ ແປະທາງເລີຍບໍ່? ບໍ່ແປະ ເຂົ້າມາໃນ ເຂົ້າໄປໃນອີກໜ້ອຍໜຶ່ງອີກ. ໂດຍ. ເພາະເລື່ອງດິນນີ້ມັນ ປ້າ ພີ່ນ້ອງ ຫາຍາກ ບໍ່ຍາກດອກ ແຕ່ວ່າມັນກະແພງແດ່ຫັ້ນແຫຼະ ຄືວ່າ. ໂດຍ. ເລື່ອງທີ່ດິນທີ່ດອນ ເຈົ້າພາບກໍຊິບໍ່ໄຫວແລ້ວ. ຄັນຢູ່ແຖວພີ້ບັດແຮງຊິຂີ້ເຕັກ ແລະ ແຖວຕິດທາງຢາງພີ້ເນາະ ແຮງຊິໜັກບໍ່ໂຕນີ້. ໂດຍ. ທາງນອກພີ້. ຢ່າແລະ ຈັ່ງຄ່ອຍວ່າກັນ ຈັ່ງໃດກໍໄດ້. ອັນ ຊິບໍ່ມີອີກບໍ່ເນາະ ດຽວເບິ່ງກ່ອນເດີ ລັອກແຖວເສົາຕາໜຸ່ມຕາໜິ້ມແຖວເສົາຕ້າ. ບໍ່ໄດ້ສ້າງໄປຖາມນ້ອງໂມເບິ່ງ ບໍ່ໄດ້ເຂົ້າໄປແຕ່ເຫິງແທ້ນັ້ນກະ ຈັກວ່າພໍມີຢູ່ຈ້ະ 3-4 ໝື່ນ ແຕ່ວ່າເງິນ ຕອນນີ້ເງິນເຮົາກໍຍັງບໍ່ທັນມີດອກພີ່ນ້ອງເອີຍ ແຄ່ຢາກຖາມຄ່າວໆເບິ່ງຊື່ໆນະ. ເງິນທາງບ່າວລີກໍຍັງຄືບ່າວລີເວົ້າຫັ້ນແຫຼະ ຍັງສ່ຳເກົ່າຫັ້ນແຫຼະ ຍັງຢູ່ 300 ຫຼຽນ ຍັງເກັບໄວ້ຢູ່ ແຕ່ນ້ອງເພິ່ນກະໄປຊອກຖາມເບິ່ງ ເລື່ອງມໍໄຊນີ້ ນ້ອງກໍຢາກໄດ້ມໍໄຊນີ້ ໄປແນວໃດຊະ ໄປຕະຫຼາດ? ເມື່ອກີ້ນີ້ນ້ອງກໍໄປຢືມລົດນ້າບ່າວ ເພິ່ນບອກວ່າເອົາໄປ ຢູ່ໃສ? ໂລດ ເດ້ຖຽງເພິ່ນ ເມຍເພິ່ນເປັນລອຍດອກ. ເມຍເປັນລອຍອີກ? ໂດຍ ໄຂ້ໄດ້ອາທິດໜຶ່ງກໍເປັນລອຍ. ເອົ້າ ສ້າງວ່າແທ້. ເພິ່ນກໍມາຫານ້ອງ ເມື່ອກີ້ນ້ອງກໍສົ່ງເພິ່ນມາ. ສົ່ງ? ໂດຍ ເພິ່ນຍ່າງມາ ເພິ່ນຄຶງໄມ້ ເພິ່ນລົ້ມ ບາດນີ້ນ້ອງກິນຕົນເພິ່ນ ນ້ອງກໍສົ່ງເພິ່ນມາ ເພິ່ນຢາກມາຫຼິ້ນ. ອໍ ເປັນລອຍຕິ? ໂດຍ. ກັບຖຽງຕອນນັ້ນ ເຈົ້າຮູ້ຈັກກັນບໍ່ ພີ່ນ້ອງກັນບໍ່ຕອນນັ້ນ? ຮູ້. ຄົນໃນບ້ານຫຼືວ່າພີ່ນ້ອງ? ຄົນໃນບ້ານ. ກັບນາງຕອນນັ້ນເດ? ນ້ອງປີດບໍ? ນາງພຸດບໍ? ນາງຫຍັງ? ນາງພຸດ ນ້ອງປີດນັ້ນແຫຼະ ກໍຄົນໃນບ້ານ ຖຽງ ນາ ນາໃກ້ກັນ ຊັ້ນຊະ. ໂດຍ ແລ້ວກໍລຶ້ງກັນເລີຍ. ຢູ່ພີ້ກໍມີ. ໂດຍ. ເລາະໆ ເວົ້າແຖວນີ້ນ້ອງກໍຮູ້ຢູ່. ຈັກຄອບຄົວແທ້ໆແຖວນີ້? ປະມານ 10 ຄອບຄົວພຸ້ນໃດ໋. ປະມານ 10 ບໍ່? ໂດຍ ຫຼື 10 ມັນຢາຍໆກັນຢູ່ເນາະ. ໂດຍ. ຢູ່ນາໃຜນາມັນນະ. ໄຫວຢູ່ບໍ່? ໄຫວຢູ່. ໄອຊ້ຳ ລຳຄານແທ້ໄດ໋ໄອນີ້. ໂດຍ ນ້ອງ ຄັນຫຍາບເນຍ ຈົນວ່າບໍ່ໄດ້ນອນໝົດຄືນ. ໄອໝົດຄືນ ຈົນມານອນຄ່ອນຊິແຈ້ງ. ໂດຍ ໂດຍ. ເອົ້າ ພີ່ນ້ອງເອີຍ ຈັ່ງໃດເນາະ ໃຜເຂົ້າມາຫາມື້ນີ້ລະ? ມີເຂົາບ່າວແກ້ວ ເຂົາບ່າວ ອີ່ຫຍັງວະ ນ້ອງກະລືມ. ຫຼາຍຄົນບໍ່? ສາມ ສາມຄົນ. ໂດຍ. ເພິ່ນມາຢ້ຽມຊື່ໆບໍ່? ໂດຍ ເພິ່ນມາຢ້ຽມ. ປູກແລ້ວລະບໍ່ຜັກຫຍ້າເຈົ້າ? ປູກແຕ່ຜັກບົວມື້ວານນີ້ ມື້ນີ້ນ້ອງກໍບໍ່ໄດ້ຫົດຊ້ຳ ນ້ອງເມື່ອຍ ຕັກເຂົ້ານ້ຳກິນແລ້ວວ່າ. ຍັງໄປຕັກນ້ຳກິນຢູ່? ໂດຍ. ນ້ອງກໍໄປຕັກມາໄວ້. ຄືນ້າບ່າວປ້າລຸງເພິ່ນມາແຫຼະ ເພິ່ນບໍ່ກິນນ້ຳໂຕສະອາດນະ. ພິ່ນວ່າຢາກກິນນ້ຳໂຕນັ້ນ ນ້ອງກໍເລີຍໄປຕັກມາໄວ້ ເວລາເພິ່ນມາເພິ່ນ ບ່າວປ້າລຸງນີ້ ພຸ້ນ ຄົນປ້າ ລູກປ້າຂອງພໍ່ນັ້ນແຫຼະ ແຕ່ເພິ່ນເປັນເອື້ອຍຂອງພໍ່ເລີຍ. ບໍ່ກິນນ້ຳໂຕໃດ? ເພິ່ນບໍ່ກິນນ້ຳໂຕທີ່ນ້າບ່າວຊື້ມາ ເພິ່ນວ່າລະ. ເອົ້າ. ອັນນັ້ນນ້ອງວ່າເປັນຫຍັງຄືບໍ່ກິນ ເພິ່ນນະ ມັນ ອັນນັ້ນມັນຂາວໂພດ ເພິ່ນວ່າ. ເອົ້າ. ນ້ອງກໍບໍ່ຮູ້ວ່າເພິ່ນວ່າ. ນ້ຳອ້າຍຊື້ມາໃຫ້ເຈົ້ານະ. ໂດຍ. ບໍ່ກ້າກິນ. ໂດຍ. ແຂກມາແລ້ວບໍ່ກ້າກິນ. ໂດຍ. ນ້ອງບອກວ່າກິນໂລດ ຢ້ານຫຍັງ ນ້ອງບອກເພິ່ນ. ບັດນະເຫັນເອົາເມືອສອງຕຸກວ່າ ນ້ອງກຳລັງຫົວ. ບໍ່ກິນເພິ່ນເອົາເມືອ. ໂດຍ. ນ້ອງກຳລັງຫົວ. ໂອ້ຍ ແມ່ນ. ເພິ່ນວ່າຂ້ອຍເອົາເມືອຊີມລອງເບິ່ງກ່ອນເດີ ເພິ່ນບອກນ້ອງນະ. ນ້ອງວ່າເປັນຫຍັງຄືຖຽງຫຼານ ບັດຄືບໍ່ກ້າກິນ ເພິ່ນວ່າ. ໂອ້ຍ ຂ້ອຍເກງໃຈເຈົ້າ ເພິ່ນວ່ານີ້ແຫຼະ. ໂອ້ ຍັງຈັກແພັກ ຍັງຈັກຂວດ? ຍັງປະມານສາມ ສີ່ ຫ້າແພັກນີ້ເບິ່ງ. ໂອ້ ຍັງຫຼາຍເຕີບຢູ່ເນາະ. ນ້ອງກໍບໍ່ໄດ້ນັບເບິ່ງ. ບ່າວລີຊື້ມາໃຫ້ນ້ອງເພິ່ນຫັ້ນ 10 ແພັກ ຊື້ນ້ຳທິບມາ 10 ແພັກ. ໂດຍ. ຍັງຫຍັງແດ່ທີ່ໂຕທີ່ອ້າຍຊື້ມາໃຫ້? ຍັງນ້ຳ ແລ້ວກໍໄຂ່ ປອງປາ ຂະໜົມ. ນ້ຳ ໄຂ່ ຍັງ. ໂດຍ. ໂອເຄ ຖືວ່າແນວຢູ່ແນວກິນນີ້ຍັງຢູ່ເນາະ. ໂດຍ. ເອົາ ຍາຍນະ ເອົາໄປຫຍັງ ເອົາຖັງໄປຄືນບໍ? ໂດຍ. ທີ່ມັນໄປຢືມແຫຼະອັນນັ້ນນະ. ເພິ່ນໄປຢືມ ນ້ອງບອກວ່າມາເອົານຳນ້ອງກໍໄດ້ ເພິ່ນບອກບໍ່. ຈັກຢູ່ທີ່ອ້າຍເຈາະນ້ຳໃຫ້ລາວນະ. ຮູ້. ລາວມາຢືມຖັງບໍ? ນ້ອງບອກໃຫ້ເພິ່ນມາເອົາ ເພິ່ນບອກວ່າບໍ່ຢືມ ເພິ່ນວ່າໄປເອົານຳເຂົາໄປໂລດ ເພິ່ນວ່ານີ້ແຫຼະ. ນ້ອງວ່າ ໂອ້ ໂຈມຖັງໄປຄືນແຫຼະ. ໂດຍ. ນ້ອງບອກວ່າເອົານຳນ້ອງກໍໄດ້ ເອົານຳຫຼານກໍໄດ້ເດີ ນ້ອງບອກເພິ່ນ. ເພິ່ນວ່າບໍ່ເປັນຫຍັງດອກ ເພິ່ນບອກນ້ອງ. ຍາຍ ທີ່ຍາຍນ້ອງອູນ້ອງອີ ພີ່ນ້ອງ ນ້ອງກຳພ້າເພິ່ນນັ້ນແຫຼະ ກໍເອົາຖັງໄປຄືນໃຫ້ລາວກໍໂຊກໆໄປເລີຍ. ໂດຍ ເພິ່ນແບກ ໄປຄືນ. ມື້ເຊົ້ານີ້ຫຼານໄປແບກເອົາ. ກໍງ່າຍໆ ເຈາະນ້ຳລາວກໍແປັບດຽວ. ໂດຍ. ແລ້ວແຫຼະ ບໍ່ລີມາ ແຕ່ຈັກຈະ ແຕ່ເກົ່າໄດ້ນອນຄືນນອນວັນເດ້ ເຈາະນ້ຳ ແຕ່ອັນນີ້ເຈາະງ່າຍແຮງ ແປັບດຽວ. ແນວຢາກແນວກິນເຈົ້າກໍຍັງພໍໄດ້ຢູ່? ພໍໄດ້ຢູ່. ພໍໄດ້ຢູ່. ໂດຍ. ໂອເຄ ແລະອັນເງິນທອງກໍຍັງຢູ່ເນາະ? ຍັງ ນ້ອງກໍບໍ່ໄດ້ຊື້ຟຸມເຟືອຍຫັ້ນນະ. ການຈຳເປັນແລ້ວນ້ອງຈຶ່ງຊື້ແບບນີ້. ເຈົ້າໃຊ້ຊີວິດປະຈຳວັນເຈົ້າແນວໃດຊະ? ຂໍໂທດ ບໍ່ໄດ້ທາຄຣີມທາໜ້າທາຫຍັງບໍ່? ທາຢູ່ ນ້ອງກະ ບາງທີນ້ອງກະບໍ່ແຕ່ງ ບາງທີນ້ອງກະແຕ່ງ. ໂອ້ຍ ບາງຄົນນີ້ໂພະແລ້ວໂພະອີກເດ້ນ້ອງເອີຍ. ບໍ່. ຊ່ຳເຈົ້ານີ້ ໜ້າຈົນ ໜ້າສີໜຶ່ງ ຄໍສີໜຶ່ງ ເອົາອີ່ຫຼີ ແມ່ນບໍ່? ເອົ້າ ໜ້າບໍ່ດອນ ເບິ່ງແຂນ ຂຽວລືມໆ ແບບນັ້ນ ນ້ອງບໍ່ຢາກແຕ່ງ. ຢ່ານະ ຂໍເອົາໜ້າຂາວໄວ້ກ່ອນ ບາງຄົນ ໃດກໍຢ່າ ຂໍແຄ່ໜ້າຂາວລະພໍ. ບໍ່ໄດ້ເດ້ນະ. ແຂນແຂ້ງຂາມັນຍັງຂຽວຢູ່ ວ່າໜ້າບໍ່ດອນບໍ່ເປັນ. ທາຄຣີມທາຫຍັງເລັກນ້ອຍແຫຼະ ດຽວນີ້ມັນໜາວ ບໍ່ທາກໍບໍ່ໄດ້. ທາພໍມັນຍານຊື່ ໃຫ້ມັນຍານ. ໂດຍ ເພາະມັນບໍ່ແຕກ ບໍ່ໃຫ້ມັນເຄັ່ງ. ໂດຍ. ໂອເຄ ໂອເຄ ພີ່ນ້ອງເອີຍ ເປັນໄຂ້ຫວັດໄຂ້ໜາວລະຊ່ວງນີ້ກະ. ໂດຍ. ມັນໜາວ ອາກາດປ່ຽນ ໜາວອີກແລ້ວນີ້ ແລ້ວຈ້ອຍ ອາກາດໜາວນີ້ເຈົ້າແຮ່ງໄອ ບໍ່ເວົ້າແລ້ວ. ໂດຍ. ກິນຫຍັງກໍເພິ່ນວ່າໄອ ດຽວເບິ່ງກໍໄດ້ ເບິ່ງກ່ອນ. ໂດຍ. ກິນໝາກນາວບໍ່? ຄືວ່າໝາກນາວໃສ່ເກືອນີ້ ນ້ຳອຸ່ນນີ້ແຫຼະບໍ່? ຈັ່ງໃດນີ້ ນ້ອງກິນຮາກໄມ້ແມ່ ທີ່ໂຕອ້າຍໄປທາງແມ່ເຖົ້ານ້ອງອູນ້ອງອານັ້ນເດ້. ລາວມີ. ໂດຍ. ເຫັນຄົນມາເອົານຳລາວຢູ່ມື້ນະ. ໂດຍ. ແລ້ວໃຜມາເອົານຳລາວ? ປ້າຂອງນ້ອງ ປ້າ ແບບເອື້ອຍນ້ອງແຫຼະ ນ້ອງເອີ້ນເພິ່ນເອີ້ນປ້ານະ. ປ້າກິດນີ້ແຫຼະມາເອົານຳເພິ່ນ. ໂອເຄ ລາວກໍເປັນໝໍຮາກໄມ້ພວກລາວເນາະ ລາວກໍເນາະ. ໂດຍ. ແລ້ວແມ່ໃຫຍ່ໝໍລຳນະມັນໝົດກ່ອນ. ມີຄືກັນນີ້ກໍໄດ້ ມີຄືກັນ. ໂອ້ ຮາກໄມ້ດີເດັ່ນທີ່ສຸດເພິ່ນເວົ້າ. ໂອເຄ ພີ່ນ້ອງ ກໍສະຫຼຸບ ຄ່າວໆ ມາຄຸຍເລື່ອງທີ່ດິນຂອງອີ່ຫຼ້າກິກເພິ່ນ ກໍ ໂດຍ ລາຄາຄ່ອນຂ້າງໂຫດ ກໍບໍ່ໄດ້ວ່າຟ້າວວ່າພັງດອກ ຄ່ອຍໆມີກໍຖາມໄປເລື້ອຍໆ ຖ້າມີກໍຈັ່ງມາບອກກັນຫັ້ນນະ ເພາະວ່ານ້ອງເພິ່ນພັດບໍ່ມີທີ່ດິນທີ່ດອນຢູ່ ຄັນສົມມຸດວ່າຊິຢູ່ພີ້ ມັນພັດຈະໄກໜ້ອຍໜຶ່ງ. ເພິ່ນບໍ່ຂາຍ ນ້ອງກໍໂທຖາມເພິ່ນ. ຢູ່ນີ້ກໍບໍ່ຂາຍ. ໂດຍ ເພິ່ນບອກວ່າ ເອື້ອຍນ້ອງຂອງອ້າຍຍັງຫຼາຍລະເອີຍ ເພິ່ນວ່າ ອ້າຍບໍ່ຟ້າວຂາຍ ຍັງບໍ່ຕັດຂາດກັນ ເພິ່ນບອກນ້ອງ ນ້ອງວ່າບໍ່ເປັນຫຍັງດອກ. ຈັກແລ້ວແມ່ເຖົ້ານັ້ນເນາະ ແມ່ເຖົ້ານັ້ນເພິ່ນຊິໃກ້ປ່າຊ້າອີກບໍ່? ເພິ່ນບໍ່ຂາຍດອກ. ບໍ່ຂາຍຄືກັນອີກລາວກໍຕິ. ເພິ່ນກໍໄວ້ແບ່ງປັນໃຫ້ລູກໃຫ້ຫຼານເພິ່ນເດ້. ກໍມັນບໍ່ສະດວກຢູ່ພື້ນໄຟແຫຼະ ບ່າວລີເບິ່ງ ຕໍ່ມານີ້ໜັກເຕີບຢູ່ ກວ່າຊິຕໍ່ໄຟມາ. ໂອ້ ກວ່າຊິຮອດພີ້ກໍພໍແຮງ. ໜຶ່ງມາ ຕ້ອງຜ່ານມາຈາກນາ ເວົ້າງ່າຍ ໆ ວ້າວ ຜ່ານມາທົ່ງໜຶ່ງພຸ້ນ ມາພີ້ ມາຮອດພີ້ ຊິເປັນສອງທົ່ງພຸ້ນເດ້ ນ້ອງຄິດວ່າ. ໂອເຄ ຈັ່ງຄ່ອຍວ່າກັນ. ໂດຍ. ຍັງຢືນຢັນຄຳເກົ່າບໍ່ເຈົ້າກະ? ຍັງຢາກໄດ້ລົດຈັກຄືເກົ່າຢູ່? ຢາກໄດ້ຢູ່ ແຕ່ວ່າຄັນແຮງທີ່ສຸດກໍຄືດິນ. ເອົາ ປ່ຽນດິນບໍ່ບາດນີ້? ໂດຍ ນ້ອງຢາກໄດ້ແຮງທີ່ສຸດເລີຍອັນນີ້. ເອົ້າ ໄດ້ຍິນນ້ອງເວົ້າມື້ໃດ ຄືວ່າຢາກໄດ້ລົດຈັກກ່ອນວ່າ? ນັ້ນ ເອື້ອຍຂອງນ້ອງບອກວ່າ ນ້ອງ ຖ້ານ້ອງເອົາລົດຈັກແລ້ວດິນເດ້ ນ້ອງ ເອື້ອຍຂອງນ້ອງນະບອກ. ແລ້ວນ້ອງກໍຄິດໄປຄິດມາ ນ້ອງ ເອົາໃໝ່ບາດນີ້ ເປັນທີ່ດິນ. ໂດຍ ເອົາໃໝ່. ລົດຢາມັນ. ໂດຍ ລົດຢາມັນວ່າ ນ້ອງກໍນອນຄິດເບິ່ງຢູ່ນະ ຈັ່ງວ່າພໍແຮງຈຶ່ງອອກ ຄິດອອກ. ເພາະມັນກໍຈຳເປັນຄືເຈົ້າເວົ້າຫັ້ນແຫຼະ. ໂດຍ ແຕ່ວ່າມີຫຍັງມັນກໍຂາດໄດ້ຊະ ມີຫຍັງກໍຢາກໄດ້ນະ ເວົ້າງ່າຍໆຊະ. ໂດຍ ມີຫຍັງເຮົາກໍຢາກໄດ້ແຫຼະ ມັນກໍ ໂດຍ ມັນກໍເປັນອັນຍາກໄປເບິດ ອັນໃດກໍໄດ້. ໂດຍ. ແຕ່ວ່າຄັນເຈົ້າບໍ່ມີດິນກໍແມ່ນຫັ້ນແຫຼະ ດິນຫັ້ນແຫຼະ ໄດ້ດິນແລ້ວກໍເຈາະນ້ຳບໍ່ ເຈາະຫຍັງບໍ່ ກໍຈັ່ງວ່າກັນໄປ. ໂດຍ ຕອນນັ້ນກໍຊອກເບິ່ງລາວໆ ປະມານ 3-4 ໝື່ນນີ້ແຫຼະ ຫຼາຍ ກວ້າງບໍ່ກວ້າງກໍຢ່າມັນ ເອົາສ່ຳພໍໄດ້ປຸກເຮືອນຈັ່ງ ພໍໄດ້ປຸກເຮືອນ ນ້ອງກໍດີໃຈ. ພໍໄດ້ປຸກເຮືອນອອກຫັ້ນນະ. ໂດຍ ເຮົາບໍ່ວ່າແຫຼະ ມັນເລື່ອງກວ້າງນະ ລອງເບິ່ງ. ໂດຍ ກໍບໍ່ໄດ້ວ່າຟ້າວຟັ່ງດອກ ກໍ ໂດຍ ລອງຖາມໆໄປ. ນ້ອງກໍລອງຖາມເບິ່ງແຖວນັ້ນມານີ້ແຫຼະ ຖ້າເບິ່ງບາງທີເພິ່ນຮູ້ຈັກວ່າມີຄົນຢາກຂາຍ. ຄືຫຍັບມາແຖວນານີ້ບໍ່ໄດ້ ບໍ່ມີບໍ່ນີ້ແຖວນາ ເອື້ອຍແຕັບເອື້ອຍຕັບນຳບໍ່ນີ້ແຖວນີ້ ຈັກວ່າມີຢູ່ບໍ່ຈັກ. ເຈົ້າກໍມີນ້ອງ ແຖວນີ້ໃກ້ເສົາໄຟຢູ່ເດ້ແຖວນີ້ເນາະ. ໂດຍ ໄດ້ຢູ່ແຖວນີ້ ໄດ້ຢູ່. ນ້ອງກໍຍັງບໍ່ຮູ້ ຫຼາຍຢູ່ນະທີ່ອ້າຍວ່າ. ໂດຍ. ຫຍັບລົງໄປໜ້ອຍໜຶ່ງກໍໄດ້ ມັນມີທາງເຂົ້າຫັ້ນກໍໄດ້ແຫຼະ. ໂດຍ. ບໍ່ຈຳເປັນຕ້ອງມາແປະທາງພິລຶກແລ້ວ. ໂດຍ. ບໍ່ແປະທາງກໍໄດ້ນ້ອງ. ຮູ້ຈັກລາວເອື້ອຍແຕັບນະ? ແຕັບ ຄົນທີ່ເຮືອນແຄມທາງນະ ຖຽງເພິ່ນແຄມທາງນະ. ໂດຍ. ເອົາ ຜູ້ອັນທີມງານອ້າຍນີ້ແຫຼະ ບ່າວຈັນໄປປຸກເຮືອນໃຫ້ ປຸກເຮືອນໄມ້ຫັ້ນແຫຼະ ແອ້ມໆຢູ່ໃນຫັ້ນ ໝ່ອງໂຄ້ງ ໝ່ອງເຂົາເຈົ້າຂາຍເຫັດຫັ້ນແຫຼະ ຫຍັບລົງລຸ່ມຫັ້ນ. ໂດຍ ນ້ອງເຫັນແລ້ວ. ອັນນັ້ນແຫຼະ. ໂດຍ. ນ້ອງກໍບໍ່ໄດ້ຖາມເບິ່ງແມ່ ແມ່ຂອງເອື້ອຍນີ້ແຫຼະ ເອື້ອຍນ້ອງຂອງເອື້ອຍ. ລອງຖາມເພິ່ນເບິ່ງ ເຜື່ອເພິ່ນ ໂດຍ ແບ່ງຂາຍ ຫຍັບລົງແຖວ ຕິດແຖວເຮືອນລາວນັ້ນກໍໄດ້ຢູ່ດອກ ອ້າຍວ່າ. ໂດຍ ແຖວໆນັ້ນຫັ້ນນະ ມັນກໍມີທາງເປັນຮ່ອມລົງຢູ່. ໂດຍ. ໂອເຄຢູ່ ບໍ່ລີວ່າແຖວນັ້ນກໍ ໂອເຄຢູ່ ມັນໃກ້ເສົາໄຟຢູ່ເດ້. ໂດຍ. ນີ້ແຫຼະ ທາງອອກປະໂລເພິ່ນນີ້ກໍແມ່ນເລີຍ ມັນກໍເໝາະແລ້ວ ເໝາະແລ້ວ. ໂດຍ. ເພາະວ່າຫຍັບລົງໄປນີ້ກໍແມ່ນນາເຈົ້າແມ່ນບໍ່ ເຈົ້າເວົ້ານະ ຊື່ລົງໄປນີ້ ຊື່ລົງໄປ ໄກເຕີບບໍ່? ມັນກໍໄກແດ່ໜ້ອຍໜຶ່ງ ຂ້າມໄຮ່ນາສອງສາມໄຮ່. ພໍດີແລ້ວ ສົມມຸດວ່າຫັ້ນນະ. ໂດຍ. ຄັນວ່າເຮົາຊິເປະທາງຢາງເລີຍກໍບໍ່ໄຫວເນາະ. ໂດຍ. ຕ້ອງຫຍັບເຂົ້າໄປຈັກເລັກຈັກນ້ອຍ. ໂດຍ. ຫຼືໄມ່ກໍທາງເຂົ້າມານີ້ກໍໄດ້ ອ້າຍວ່າ ທາງເຂົ້າ ທາງປ່າອ້ອຍນີ້ນະ. ໂດຍ. ຫຍັບເຂົ້າມານີ້ຈັກໜ້ອຍນະ ເຮົາກໍບໍ່ ໂດຍ ຫຍັບມາຫຼາຍ. ອໍ ລົງລົດ ກໍເຫັນເຮືອນຢູ່ ເຂົາເຈົ້າຕັ້ງເຮືອນໃຜຫຼັງໜຶ່ງຕັ້ງ ເຮືອນຂອງຊາວເບັງຊາວບ້ວງວ່າ. ເພິ່ນກໍຂໍຊື້ດິນນຳແມ່ເອື້ອຍຫ້ານນັ້ນແຫຼະ. ຫັ້ນເດ ເພິ່ນກໍປັນໃຫ້. ຖາມເບິ່ງແຖວນັ້ນນະ. ໂດຍ. ຕໍ່ກັນແຖວນັ້ນກໍເໝາະຢູ່ອ້າຍວ່າ ແຖວນັ້ນກໍ ໂດຍ ເຂົ້າທ່າຢູ່ເດ້ ຈັ່ງວ່າກັນ ພີ່ນ້ອງເອີຍ ບໍ່ຍາກດອກ ຄັນນຳເຮົາ ຄັນນຳມີເງິນນະ ເລື່ອງນີ້ບໍ່ຍາກປານໃດດອກ ຄ່ອຍໆຊອກໄປ. ໂດຍ. ມັນເປັນທາງຢາງເດ້ ທາງຢາງ ແລ້ວກໍຫຍັບເປັນທາງຮ່ອມລົງມາຈັກໜ້ອຍ 100-200 ແມັດກໍໄດ້. ໂດຍ. ມັນຈະບໍ່ແພງປານໃດ ຄັນຕິດທາງຢາງເລີຍນະ ແພງແທ້. ທີ່ດິນ. ໂອເຄ ເຈົ້າໄປພັກຜ່ອນຊະເດີ ຊະເດີນາງເດີ. ໂດຍ. ອ້າຍຊິໄປຫາທາງນາງອັນນັ້ນເພິ່ນກ່ອນ. ນ້ອງຈີດບໍ່? ນາງຫຍັງເກາະຊື່ເພິ່ນນະ? ນ້ອງຊ້າງບໍ່? ບໍ່ແມ່ນນ້ອງຊ້າງ ນາງນີ້ແຫຼະມາຂໍຢານຳເຈົ້ານີ້. ນ້ອງປີດ ນ້ອງປູດ. ປີດ ນ້ອງປູດ. ໂດຍ ຊື່ເພິ່ນ ປີດປູດ. ໂດຍ. ປຸດບໍ່ເພິ່ນວ່ານະ? ໂດຍ ປຸດກໍໄດ້. ເພາະລຳບາລີມັນປຸດ ປຸດປິດ ເອົາປຸດປິດຊະ ມັນຈັ່ງເວົ້າງ່າຍ. ນາງປຸດກັບນາງປິດ. ໂດຍ. ເອົາຂະໜົມນຳອ້າຍໄປ ໄປຝາກຫຼານເຈົ້າຈັກຖົງສອງຖົງໄປ. ໂດຍ. ບໍ່ມີແນວມາຝາກເດ້ ແປັບ ອັນນັ້ນກ່ອນ ຈະໄອ. ໂດຍ. ເລັກ ນ້ຳໜາວຄັບ ຕ້ອງນອນຫົ່ມຜ້າຄັກໆ. ໂອເຄ ເທົ່າໃດອະ? ໂດຍ. ເອົາໄປແບ່ງ ຂອບຄຸນ ໄປໃຫ້ຫຼານກິນເດີ. ຫຼາຍໆ ໂດຍ. ໂດຍ. ຂໍໃຫ້ສຸຂະພາບເຈົ້າແຂງແຮງເດີ ຂໍໃຫ້ເຈົ້າລ່ຳເຈົ້າລວຍເດີ. ໂດຍ ຂອບໃຈຫຼາຍໆ. ໂດຍ. ມາ ເອົາໄມ້ໃຫ້ອ້າຍນີ້. ໂອເຄ ເຈົ້າ ເຈົ້າ ສະບາຍດີ ໄປໂລດລະ ໄປພັກຜ່ອນ. ເຈົ້າ ເຈົ້າ. ໂອເຄ ພີ່ນ້ອງ ບ່າວລີກໍມາຖາມຂ່າວນ້ອງເພິ່ນເລື່ອງທີ່ດິນທີ່ດອນຕອນຫຍ້າ ກໍຄ່ອນຂ້າງຊິໂຫດ ລາຄາໂຫດຢູ່ ແຕ່ກໍບໍ່ເປັນຫຍັງດອກ ເຮົາ ຄັນເຮົາມີທຶນ ມີເງິນຫັ້ນແຫຼະ ກໍຫາເບິ່ງໝ່ອງໃໝ່ກໍໄດ້ ຊິພໍມີຢູ່ດອກເນາະ. ຢູ່ດີມີແຮງ ໂຊກໝານລ່ຳລວຍ ແລ້ວຈັ່ງວ່າກັນ. ບາຍບາຍ. ຕິດຕາມເຄສນ້ອງກິກໃນຕອນຕໍ່ໆໄປ. ເງິນນຳບ່າວລີຫັ້ນມີຢູ່ 300 ຫຼຽນຕອນນີ້ເນາະ ຫຼືວ່າປະມານ 9,000 ກວ່າບາດນີ້ແຫຼະເນາະ ປະມານນີ້. ຢູ່ດີມີແຮງ ໂຊກໝານ. ບາຍບາຍ.